ແລະແລ້ວກໍເຖິງເວລາພັດພາກຈາກຄອບຄົວອີກຄັ້ງໜຶ່ງຄ່ະ. ພາທຸກຄົນໄປຫາຂອງຝາກໃນສວນກັນ. ດຽວແກ້ວກັບແມ່ຈະເກັບຜັກໄປຝາກເອື້ອຍນ້ອງຢູ່ປະເທດໄທເນາະຈ້າ. ແກ້ວກັບບ້ານປະມານອາທິດໜຶ່ງ ຄືຈັ່ງໄວແຮງ. ຮອດເວລາກັບກໍທຳໃຈບໍ່ໄດ້ອີ່ຫຼີທຸກຄົນ. ທຸກຄົນເບິ່ງຜັກຫອມປົ່ນແມ່ແກ້ວມີແຕ່ຍອດງາມໆ. ແມ່ແກ້ວເປັນຄົນທີ່ປູກຜັກງາມແຮງ. ປູກອີ່ຫຍັງກໍເກີດເບິດສູ່ຢ່າງ. ມາລາວທັງທີກັບໄປກໍຕ້ອງມີຂອງຝາກເນາະຈ້າ. ຜັກຫຍັງອ່າງຫຍ້າກໍເກັບແຖວເຮືອນແຖວຊານນີ້ລະ. ພໍມາບ້ານຍາມໃດເຂົາເຈົ້າຢາກກິນແຕ່ຂອງບ້ານນອກ ຂອງບ້ານໆ. ຢູ່ໃນເມືອງກໍມີເບິດສູ່ຢ່າງໃຫ້ກິນແລ້ວ. ມີໃຜຮູ້ຜັກຫອມປົ່ນທີ່ແກ້ວເກັບຢູ່ນີ້ບໍ່? ປະເທດລາວເອີ້ນບໍ່ຄືກັນເດີ. ທາງພາກໃຕ້ບ້ານແກ້ວເອີ້ນວ່າຜັກຫອມປົ່ນ. ອີກທາງພາກໜຶ່ງຊິເອີ້ນວ່າຫອມຫໍ່, ອີກພາກໜຶ່ງກໍຊິເອີ້ນວ່າຫອມລາບ. ເປັນຜັກທີ່ມີຫຼາຍຊື່ແຮງ. ໃສບ້ານເພື່ອນໆເອີ້ນວ່າແນວໃດ? ເມັ້ນເຂົ້າມາບອກແກ້ວແດ່. ອໍ ມີບາງຄົນຖາມວ່າຜັກຫອມປົ່ນກັບຜັກສະລະແໜ່ອັນດຽວກັນບໍ່? ມັນຄ້າຍໆກັນເດີຈ້າ ແຕ່ມັນບໍ່ແມ່ນອັນດຽວກັນເດີ. ເກັບຫອມປົ່ນໄດ້ຫຼາຍແລ້ວ ດຽວແກ້ວຊິມາເກັບໝາກຖົ່ວໄປຝາກເອື້ອຍອ້າຍນ້ອງກັນ. ມີແຕ່ຄົນຖາມແກ້ວວ່າໝາກຖົ່ວແມ່ເຈົ້າເປັນພັນອີ່ຫຍັງ? ແກ້ວກໍບໍ່ຮູ້ຄືກັນ. ແກ້ວຖາມແມ່ແລ້ວ ແມ່ກໍບອກວ່າບໍ່ຮູ້. ສະຫຼຸບແລ້ວກໍຄືບໍ່ຮູ້ພັນໝາກຖົ່ວ. ເອື້ອຍແກ້ວໂທມາຢ້ຳແທ້ຢ້ຳວ່າ ເວລາກັບມາຢ່າລືມຫອມປົ່ນກັບໝາກຖົ່ວມາຝາກເອື້ອຍເດີ. ບໍ່ຂໍຫຍັງຫຼາຍ ຂໍສ່ຳນີ້ລະ ເພິ່ນຢາກກິນແຮງເນາະຈ້າ. ນີ້ທຸກຄົນ ສວນຜັກແມ່ແກ້ວ. ສວນລາວກໍໃຫຍ່ເຕີບຢູ່ເດີ. ມາບ້ານກໍບໍ່ໄດ້ສະອອນອີ່ຫຍັງ ສະອອນແຕ່ສວນຜັກລາວນີ້ລະ. ທຸກຄົນເບິ່ງຜັກບົ້ງກັບຜັກຫອມປ້ອມຂອງແມ່ແກ້ວ ຫາກະຊິໃຫຍ່. ແກ້ວຢູ່ບໍ່ທັນໄດ້ກິນຊ້ຳ ຕ້ອງມາກັບກຸງເທບກ່ອນ. ແມ່ບອກວ່າກ່ອນຊິເດີນທາງມາກິນເຂົ້າໃຫ້ມັນລຽບຮ້ອຍ ເພາະໃນລະຫວ່າງທາງທາງບ້ານແກ້ວອະ ບໍ່ຄ່ອຍມີຮ້ານອາຫານໃຫ້ກິນເຂົ້າ. ນີ້ທຸກຄົນ ອີ່ແມ່ລາວຕຽມໃບຕົງໃບຕອງມາຫໍ່ຜັກນະເນາະຈ້າ. ແມ່ນໃຜຊິໃຫ້ພໍ່ແມ່ຝາກຂອງມາຈາກລາວ ແກ້ວແນະນຳໃຫ້ຫໍ່ໃບຕອງຂຶ້ນມາເດີ. ຜັກມັນຊິບໍ່ໄດ້ຊ້ຳ ບໍ່ໄດ້ເສຍ. ແກ້ວໄປຂໍໃບຕອງແມ່ມາອັນໜຶ່ງ ເພາະແກ້ວໄດ້ເຜິ້ງມາຕັ້ງແຕ່ມື້ວັນກ່ອນ. ຊິມາປີ້ງເຜິ້ງກັນເນາະຈ້າທຸກຄົນ. ແກ້ວບໍ່ໄດ້ກິນມາຈັກປີແລ້ວບຸນີ້ ຈຳບໍ່ໄດ້ເລີຍ ດົນແຮງແລ້ວ. ດົນໆຊິມາບ້ານເທື່ອໜຶ່ງ ຈັດໜັກຈັດເຕັມໂລດ ຢາກກິນຫຍັງກໍໄດ້ກິນແທບທຸກເມນູເລີຍ. ນີ້ປີ້ງອອກມາແລ້ວກໍຊິໄດ້ຮູບຮ່າງໜ້າຕາແບບນີ້ແຫຼະ. ງົດລາມາດສຳລັບຄົນທີ່ບໍ່ກິນເດີຈ້າ. ເປັນເມນູທີ່ກິນແລ້ວຢຸດບໍ່ໄດ້ອີ່ຫຼີ. ແຮງກິນແຮງມັນ ແຮງຫຍ້ຳແຮງມັນເນາະຈ້າ. ດຽວແກ້ວຊິລອງເອົາໄປໃຫ້ຫຼານກິນວ່ານ້ອງຊິກິນບໍ່. ດຽວມາເບິ່ງກັນທຸກຄົນ. ບຸຍ ເກັ່ງແຮງ ຫຼານຄົນນີ້ກິນນຳໄດ້ເສີຍ. ນອກຈາກເຮົາຈະມີຜັກຍາງອ່າງຫຍ້າໄປຝາກເອື້ອຍນ້ອງເຮົາແລ້ວ ເຮົາຍັງມີສົ້ມປາຈອມທີ່ແມ່ເຮົາເຮັດເນາະຈ້າ. ພໍ່ແກ້ວໄປໃສ່ປາຊິວເອົາຢູ່ໜອງມື້ວັນກ່ອນ. ແມ່ເຖົ້າໄດ້ຍິນຂ່າວວ່າແກ້ວຊິກັບກຸງເທບແລ້ວ ກໍຟ້າວມາຜູກຂໍ້ໄມ້ຂໍ້ມື. ນີ້ລະຄ່ະທຸກຄົນຄ່ະ ສິ່ງທີ່ແກ້ວໄດ້ມາຈາກທາງບ້ານກໍຄືຜ້າຜູກແຂນ ແລ້ວກໍຄຳອວຍພອນ. ທີ່ເຫຼືອຄັນຢາກໄດ້ຫຍັງກໍຕ້ອງໄປຫາເອົາເອງ. ພໍ່ແມ່ທາງບ້ານກໍເພິ່ງພາອາໄສເຮົາຄືກັນເນາະຈ້າ. ເກີດມາໃນຄອບຄົວລຳບາກກໍຊິປະມານນີ້ລະ. ຜ້າຜູກແຂນເສັ້ນດຽວກໍຊື່ນໃຈແລ້ວເນາະຈ້າທຸກຄົນ. ແຄ່ເຮົາເດີນທາງມາຢ່າງປອດໄພແຄ່ນີ້ກໍຖືວ່າເປັນພອນອັນປະເສີດຂອງພໍ່ຂອງແມ່ແລ້ວ. ແກ້ວພະຍາຍາມທີ່ຊິບໍ່ໄຫ້ໃນວັນທີ່ຈາກລາ, ແກ້ວພະຍາຍາມທີ່ຊິບໍ່ອ່ອນແອ, ບໍ່ຢາກໃຫ້ຄອບຄົວພໍ່ແມ່ທາງບ້ານເປັນຫ່ວງ. ການເດີນທາງຂອງແຕ່ລະຄົນມັນແຕກຕ່າງກັນແຮງ. ບາງຄົນເດີນທາງເພື່ອທີ່ໄປທ່ຽວໄປເລາະ, ບາງຄົນກໍເດີນທາງເພື່ອທີ່ຈະມາຫາເງິນ. ເປັນໄປໄດ້ ບໍ່ມີໃຜຢາກຈາກຄອບຄົວດອກຈ້າ. ທຸກສິ່ງທຸກຢ່າງຍ່ອມມີເຫດແລະຜົນ, ຍ່ອມຈຳເປັນທັງນັ້ນ. ໄວ້ເຈີກັນກັບຄລິບເດີນທາງມາກຸງເທບນະຄະ.